ມື້ໜຶ່ງເຮົາໃຊ້ເງິນໄປກໍປະມານນີ້ແຫຼະນີ້ 20 ບາດນີ້ ອອກມາຊື້ພີ່ນ້ອງເອີຍ ມີອາຫານແບບວ່າອາຫານແຫ້ງ ອາຫານສົດ ແລ້ວກໍມີຜັກ ມີເຂົ້າຕົ້ມຂະໜົມ ໂອ້ຍ ຫຼາຍຢ່າງພີ່ນ້ອງເອີຍ ເຂົາເຈົ້າເອົາມາຂາຍເນາະ. ອັນນີ້ເຮົາກໍຊິຊື້ເປັນເຂົ້າໜຽວປີ້ງພີ່ນ້ອງ ຫໍ່ໜຶ່ງ 6 ບາດເນາະ ແລ້ວກໍຊິມີເຂົ້າຕົ້ມ ຫົວງົກເຮົາ ແຕ່ລະມື້ກໍຊິປະມານ 20 ບາດ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທກໍບໍ່ມີຫຍັງຫຼາຍເນາະ. ຍາມມື້ເຊົ້າມາເຮົາກໍເດີນທາງໄປທຳງານ ຍາມແລງມາເຮົາກະກັບຫ້ອງ ມາຫາເງິນກໍແບບນີ້ແຫຼະພີ່ນ້ອງ ກະສູ້ໆເນາະ ກະອົດເອົາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເລີຍພີ່ນ້ອງ ມື້ນີ້ເຮົາກະຊິນີ້ ອັນນັ້ນຄືລົດກັບເຂົ້າມາຈອດແລ້ວເນາະ. ແຕ່ລະມື້ຍາມມື້ເຊົ້າປະມານ 7-8 ໂມງ ເຂົາເຈົ້າຊິມາຈອດຂາຍຂອງ ເໝືອນຍົກຕະຫຼາດເຊົ້າມາໄວ້ໜ້າບ້ານພີ່ນ້ອງ. ຄືແຕ່ລະມື້ເຮົາກະຊິໃຊ້ເງິນໄປກໍປະມານ 20 ບາດພີ່ນ້ອງ 20 ບາດເນາະ. ເພາະວ່າເຮົາຊິກິນເຂົ້າກິນຫຍັງຮອງທ້ອງກ່ອນ ເພາະວ່າຢູ່ທີ່ທຳງານນະ ແບບກິນເຂົ້າຄ່ອນຂ້າງທີ່ຈະແບບບໍ່ຄ່ອຍເປັນເວລາເນາະ. ຍາມມື້ເຊົ້າກໍປະມານ 10 ໂມງແບບຊີ້ນະ ພໍຕອນທ່ຽງກໍປະມານແບບວ່າບ່າຍ 2 ບ່າຍ 3 ແບບຊີ້ນະພີ່ນ້ອງ. ແຕ່ວ່າຍາມມື້ເຊົ້ານີ້ ອາຫານເຊົ້າເປັນສິ່ງທີ່ສຳຄັນເນາະ ສຳລັບຄົນທີ່ແບບວ່າອາດຈະແບບກະເພາະບໍ່ດີແບບຊີ້ນະ ຕ້ອງແບບກິນຫຍັງຮອງທ້ອງກ່ອນພີ່ນ້ອງ ກ່ອນຊິໄປເຮັດງານແບບຊີ້ນະ. ເຮົາກໍມື້ໜຶ່ງເຮົາໃຊ້ເງິນໄປກໍປະມານນີ້ແຫຼະນີ້ 20 ບາດ ແຕ່ວ່າບາງທີກໍອາດຈະແບບເກີນແດ່ ແບບວ່າອາດຈະມີຊື້ເຫັດ ຊື້ໄອ້ຕົ້ນຫອມ ຊື້ອັນແບບວ່າຂອງໄປຜັດໃສ່ແບບກັບເຂົ້າຢູ່ຮ້ານນະ. ເພາະຢູ່ຮ້ານເຮົາກໍເວລາອັນກັບເຂົ້າຫຍັງກໍຊິແບບວ່າທຳກິນເອງແບບຊີ້ນະ. ເຈົ້ານາຍກໍຊິຊື້ແບບໝູ ຊື້ໄກ່ ຊື້ເນື້ອມາໄວ້ໃຫ້ ເຮົາກໍຊິໄດ້ເຮັດກິນເອງແບບຊີ້. ຜູ້ໃດມັກກິນຈັ່ງໃດກໍເຮັດກິນແບບນັ້ນພີ່ນ້ອງ. ນີ້ ງົບ 20 ບາດ ແຕ່ບໍ່ຮູ້ວ່າຊິເກີນບໍ່ມື້ນີ້ ອາດຈະແບບມີເກີນແດ່ພີ່ນ້ອງ ອາດຈະແບບໄປຫາແບບຊື້ເຫັດຊື້ຫຍັງແດ່ແບບຊີ້ນະ. ແຕ່ວ່າທີ່ແນ່ໆຫຼັກໆກໍຄືມື້ໜຶ່ງກໍປະມານ 20 ບາດ. ໄປ ລົງໄປເບິ່ງວ່າມີຫຍັງແດ່ພີ່ນ້ອງ. ນີ້ພຸ່ມພວງ ລົດແບບວ່າເໝືອນແບບວ່າຍົກຕະຫຼາດມາໄວ້ແບບໜ້າບ້ານພີ່ນ້ອງ. ແຕ່ລະມື້ເຂົາເຈົ້າກໍຊິເຂົ້າມາໃນຊອຍເນາະ. ແລ້ວກໍດຽວລົງໄປເບິ່ງພີ່ນ້ອງວ່າເຮົາຊິເບິດໄປເທົ່າໃດມື້ນີ້ເນາະ. ລົງເບິ່ງຂ້າງລ່າງນຳກັນ. ຂອງຢູ່ຂອງກິນຄ່ອນຂ້າງທີ່ຈະຫຼາຍພີ່ນ້ອງ ເໝືອນຍົກຕະຫຼາດມາໄວ້ແບບວ່າໜ້າບ້ານເນາະ. ແຕ່ລະມື້ເຂົາເຈົ້າກໍຊິມາແບບວ່າຂາຍແບບວ່າຂາຍທຸກມື້ເນາະ ຍາມມື້ເຊົ້າແບບຊີ້ນະ. ຄົນກໍຊິແບບວ່າອອກມາຊື້ພີ່ນ້ອງ ມີອາຫານແບບວ່າອາຫານແຫ້ງ ອາຫານສົດ ແລ້ວກໍມີຜັກ ມີເຂົ້າຕົ້ມຂະໜົມ ໂອ້ຍ ຫຼາຍຢ່າງພີ່ນ້ອງເອີຍ ເຂົາເຈົ້າເອົາມາຂາຍເນາະ. ອັນນີ້ເຮົາກໍຊິຊື້ເປັນເຂົ້າໜຽວປີ້ງພີ່ນ້ອງ ຫໍ່ໜຶ່ງ 6 ບາດເນາະ ແລ້ວກໍຊິມີເຂົ້າຕົ້ມຫົວງົກເຮົາ ແຕ່ລະມື້ກໍຊິປະມານ 20 ບາດພີ່ນ້ອງ. 20 ບາດກໍຊິແບບວ່າຊື້ໄດ້ເຂົ້າຕົ້ມ ແລ້ວກໍເຂົ້າໜຽວປີ້ງແບບຊີ້ເນາະ ກິນຮອງທ້ອງກ່ອນພີ່ນ້ອງ. ອັນນີ້ເປັນເຂົ້າຕົ້ມມັດ ເຂົ້າຕົ້ມມັດນີ້ກໍແຊບພີ່ນ້ອງ. ນີ້ເລີຍ ຂອງຢູ່ຂອງກິນຫຼາຍ ມີຂະໜົມ ມີແບບ ໂອ້ຍ ຫຼາຍຢ່າງອະ ແລ້ວແຕ່ເຮົາຊິເລືອກກິນ. ອັນນີ້ກໍເຫັດ ເຮົາກໍຊິຊື້ເຫັດນຳພີ່ນ້ອງ ໄປຜັດໃສ່ໝູ ແລ້ວກໍຜັດໃສ່ໄກ່ຢູ່ຮ້ານເນາະ ເພາະວ່າຢູ່ຮ້ານເຮົາກໍເຈົ້ານາຍກໍຊິຊື້ແຕ່ໝູ ແຕ່ໄກ່ ແຕ່ເນື້ອມາໄວ້ໃຫ້. ເຮົາກໍຕ້ອງຊື້ຂອງທີ່ໄປຜັດໃສ່ແບບຊີ້ນະ ວ່າຊິເປັນເຫັດ ເປັນດອກຫອມອີ່ຫຍັງແບບຊີ້ນະ ກໍແລ້ວແຕ່. ນີ້ເຮົາກໍຊື້ສາມຢ່າງພີ່ນ້ອງ ເກີນງົບແລ້ວມື້ນີ້ເນາະ ງົບປະມານໃນ 20 ບາດ ອາດຈະເບິດໄປ 40 ກວ່າບາດຢູ່ພີ່ນ້ອງ. ຂອງຢູ່ຂອງກິນຫຼາຍເລີຍ ເຕັມຢູ່. ບາດນີ້ໄດ້ເວລາແບບວ່າຈ່າຍເງິນ. ອັນນີ້ຫຍັງນີ້ ຜັກຂະແຍງ ໂອ້ ຜັກຂະແຍງກໍມີພີ່ນ້ອງ ແລ້ວກໍມີຂ່າ ມີຕະໄຄ ມີໝາກເຂືອ ມີໝາກແຕງ ໂອ້ຍ ຫຼາຍຢ່າງເນາະ ເໝືອນໃນຕະຫຼາດແຫຼະ. ໄດ້ຄັບ ຈ່າຍເງິນກ່ອນພີ່ນ້ອງ ສາມຢ່າງ ໝົດ 46 ບາດ ມີ 25 ມີ 15 ມີ 6 ບາດ ຄັບຜົມ. ຄັບ ມັນ ໂອ້ຍ ຂອບຄຸນຄັບ ຂອບຄຸນຄັບ. ນີ້ແຫຼະພີ່ນ້ອງ ຕອນນີ້ເຮົາກໍຊື້ຂອງເປັນທີ່ຮຽບຮ້ອຍໃນລົດຕະຫຼາດ ເໝືອນຍົກຕະຫຼາດມາໄວ້ແບບໃນໜ້າບ້ານເລີຍພີ່ນ້ອງ ເລີຍເນາະ. ມັນຍົກລົດຕະຫຼາດມາໄວ້ໃນໜ້າບ້ານ ແບບເຂົ້າຂອງເຕັມຢູ່ພີ່ນ້ອງ ກໍຊິເປັນອາຫານແຫ້ງ ອາຫານທະເລ ໝູ ໄກ່ ທຸກຢ່າງ ມີທຸກຢ່າງ ເໝືອນເຮົາໄປເດີນຕະຫຼາດແຫຼະເນາະ. ເຂົາເຈົ້າເອົາມາຂາຍທຸກຢ່າງ. ໄດ້ຂອງມາເປັນທີ່ຮຽບຮ້ອຍພີ່ນ້ອງ ຂຶ້ນມາໃນຫໍແລ້ວເນາະ ແລ້ວກໍຊິຕຽມໂຕແບບວ່າອອກໄປທຳງານເນາະ. ມື້ນີ້ກໍຮູ້ສຶກວ່າເກີນງົບພີ່ນ້ອງ ເບິດໄປແບບເກີນງົບເລີຍມື້ນີ້ເນາະ. ມີຊື້ເຫັດນຳ ໄປຜັດໃສ່ແບບໝູໃສ່ໄກ່ຢູ່ຮ້ານເນາະ ເພາະວ່າຮ້ານເຮົາກັບເຂົ້າກັບນ້ຳກໍແບບຊິເຮັດເອງເນາະ ແບບບໍ່ໄດ້ແບບວ່າເຮັດລວມກັບ ເພື່ອນຮ່ວມງານວ່າຊີ້ນະ ເຮັດກິນໃຜກິນມັນ ຜູ້ໃດມັກກິນຈັ່ງໃດກໍກິນເຂົ້ານຳກັນບາດນີ້ເນາະ. ເຂົ້າໜຽວປີ້ງນີ້ ເຂົ້າໜຽວປີ້ງພີ່ນ້ອງ ບາງທີກໍອາດຈະແບບກິນເຂົ້າຕົ້ມ ແບບວ່າກິນແບບວ່າໝາກໄມ້ ເຮົາບໍ່ຊື້ກິນແບບນີ້ນີ້ ຢ້ານແບບວ່າເປັນກົດໄຫຼຍ້ອນພີ່ນ້ອງ ເພາະວ່າເຮົາກະເຄີຍແບບວ່າເປັນກົດໄຫຼຍ້ອນເນາະ ແລະເຮົາກະແບບວ່າບໍ່ຢາກເປັນອີກຈັ່ງຊີ້ນະ ກໍເລີຍຕ້ອງແບບວ່າພະຍາຍາມກິນເຂົ້າເຊົ້າ ຫຼືວ່າກິນຫຍັງກໍໄດ້ແບບຕອນເຊົ້ານະພີ່ນ້ອງ ເພາະວ່າຄົນທຸກມື້ນີ້ເນາະ ແບບວ່າເຮົາຢູ່ໃນເມືອງ ເຮົາທຳງານນະ ສ່ວນຫຼາຍເຂົ້າເຊົ້ານີ້ຊິແບບຫຼາຍຄົນກໍຊິມອງຂ້າມເນາະ ເພາະວ່າຕື່ນເຊົ້າມານີ້ແນ່ນອນຢູ່ແລ້ວວ່າເຮົາບໍ່ຄ່ອຍຫິວເຂົ້າດອກພີ່ນ້ອງ ສ່ວນຫຼາຍກໍຊິແບບວ່າເປັນຊ່ວງທ່ຽງຊ່ວງເຢັນທີ່ຫິວ ຊ່ວງເຢັນນີ້ຫິວສຸດເນາະ ຍາມມື້ເຊົ້າຕື່ນຂຶ້ນມາແຕ່ລະຄົນນີ້ ບາງຄົນອາດຈະກິນກາແຟຫຍັງກໍແລ້ວໄປແບບຊີ້ນະ ແຕ່ກໍແລ້ວແຕ່ຄົນພີ່ນ້ອງ ບາງຄົນກໍກະເພາະດີຫຍັງດີ ມັນກໍບໍ່ເປັນຫຍັງເນາະ. ກິນເຂົ້າແລ້ວກໍເຮົາກໍຊິເດີນທາງໄປທຳງານພີ່ນ້ອງ. ຫຼັງຈາກທີ່ກິນເຂົ້າແລ້ວ ເຮົາກໍຊິເດີນທາງໄປທຳງານເນາະ ເຮົາຊິບໍ່ຄ່ອຍເດີນທາງແບບວ່າໄປຕາມຖະໜົນພີ່ນ້ອງ ສ່ວນຫຼາຍກໍຊິແບບວ່າເດີນທາງໃນຕາມຄອງ ເພາະວ່າຕາມຄອງມັນແບບວ່າມັນບໍ່ມີລົດ ກໍເລີຍແບບວ່າເດີນສະດວກສະບາຍ ແລ້ວກໍບັນຍາກາດຄ່ອນຂ້າງທີ່ຈະດີ. ມື້ນີ້ຝົນຕົກພີ່ນ້ອງ ຝົນປ່ອຍໆນີ້ ເຫັນບໍ່? ຝົນປ່ອຍໆ ມື້ນີ້ຝົນຊິຕົກພີ່ນ້ອງເອີຍ. ນີ້ເລີຍເນາະ ບັນຍາກາດຈະໄດ້ແບບເຢັນໆ ບໍ່ຮ້ອນ ເພາະວ່າຊ່ວງນີ້ມັນກະໜ້າຮ້ອນເນາະ ຖ້າເດືອນໜ້າແຮ່ງຊິຮ້ອນພີ່ນ້ອງ ເດືອນເມສາເນາະ ຊ່ວງສົງການແບບຊີ້ນະ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທກໍມີຫຍັງຫຼາຍເນາະ ຍາມມື້ເຊົ້າມາເຮົາກະເດີນທາງໄປທຳງານ ຍາມແລງມາເຮົາກະກັບຫ້ອງ ມາຫາເງິນກໍແບບນີ້ແຫຼະພີ່ນ້ອງ ກະສູ້ໆເນາະ ກະອົດເອົາ ເພາະວ່າຄົນເຮົາອະເນາະ ບໍ່ຫາມັນກໍບໍ່ໄດ້ພີ່ນ້ອງ ໃນຍຸກສະໄໝມັນປ່ຽນນະ ຍຸກນີ້ມັນກະຍຸກເງິນ ບໍ່ມີເງິນມັນກະຢູ່ບໍ່ໄດ້ ເພາະວ່າຄົນເຮົາກະການທີ່ຈະມີຊີວິດທີ່ດີ ການທີ່ເຮົາຈະແບບວ່າມີຢູ່ມີກິນ ຄອບຄົວແບບມີຄວາມສຸກ ມັນກໍອັນດັບແລກກໍຕ້ອງເງິນ ອັນດັບ ຖ້າເກີດວ່າເຮົາມີເງິນນະ ຄວາມສຸກ ຫຼືວ່າບັນຫາອີ່ຫຍັງກໍແລ້ວແຕ່ ມັນຊິແກ້ໄດ້ເບິດພີ່ນ້ອງ ຖ້າເກີດວ່າເຮົາມີເງິນຫັ້ນນະ. ເພາະນັ້ນລະກະຕັ້ງໃຈຫາເງິນ ຕັ້ງໃຈເກັບເງິນພີ່ນ້ອງ ຜູ້ໃດມີໂອກາດມາຫາເງິນຢູ່ທີ່ປະເທດໄທ ກະຟ້າວຫາຟ້າວເກັບ ປະຢັດເອົາເນາະ ເພາະວ່າເຮົາບໍ່ຮູ້ດອກວ່າເຮົາຊິຢູ່ປະເທດໄທຮອດມື້ໃດສ່ຳໃດ ໃນອະນາຄົດມັນກະບໍ່ມີໃຜແບບວ່າແນມເຫັນ ບໍ່ມີໃຜມອງເຫັນພີ່ນ້ອງ ມັນກະຕ້ອງແບບ ຕອນມີໂອກາດ ຕອນທີ່ແບບວ່າເຮົາຫາໄດ້ ເຮົາກໍຟ້າວເກັບ ຟ້າວຫາ ຟ້າວປະຢັດເອົາພີ່ນ້ອງ ອັນໃດທີ່ມັນບໍ່ຈຳເປັນເຮົາກະຢ່າຊື້ ອັນໃດທີ່ມັນແບບວ່າມັນແພງມັນຫຍັງແບບຊີ້ນະ ມັນເກີນຄວາມຈຳເປັນ ເຮົາກະບໍ່ຕ້ອງຊື້ແບບຊີ້ ຄືເຮົາແຫຼະ ເຮົາກະຊິພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດເນາະ ກໍບໍ່ຖືກັບແບບປະຢັດຈົນແບບວ່າ ໂອ້ ໂຕເອງແບບບໍ່ຊື້ຫຍັງກິນເລີຍອະ ມັນກະບໍ່ໄດ້ເນາະ ແຕ່ກະມີຊື້ແດ່ ແຕ່ວ່າເຮົາກະຊິແບບວ່າຊື້ແດ່ ເກັບແດ່ ໃຊ້ແດ່ ແບບຊີ້ ແບ່ງສັດສ່ວນພີ່ນ້ອງ. ການທີ່ເຮົາຈະມີເງິນເກັບນີ້ ເຮົາຕ້ອງບໍລິຫານເງິນໃຫ້ເປັນ ໂດຍສະເພາະຄືເຮົາແບບຄ່າໃຊ້ຈ່າຍຄ່ອນຂ້າງທີ່ຈະຫຼາຍພີ່ນ້ອງ ສິ້ນເດືອນມາກະຕ້ອງຝາກໃຫ້ລູກ ແລ້ວກະຕ້ອງຈ່າຍຄ່າຫ້ອງ ຄ່າຢູ່ຄ່າກິນເຮົາແບບຊີ້ເນາະ ບາງທີເຮົາຢຸດ ເຮົາກໍຕ້ອງຊື້ກິນເອງແບບຊີ້ ຖ້າເກີດວັນໃດເຮົາບໍ່ຢຸດ ເຮົາກະກິນເຂົ້າຢູ່ຮ້ານຢູ່ແລ້ວແບບຊີ້ນະ ວັນຢຸດເຮົາກະມີແດ່ຊື້ກິນເອງ ແຕ່ວ່າວັນຢຸດຂອງເຮົານີ້ ເຮົາກະຊິເບິດໄປປະມານ 100 ໜຶ່ງພີ່ນ້ອງ ພະຍາຍາມປະມານ 100 ໜຶ່ງນີ້ແຫຼະ ເພາະວ່າເຮົາບໍ່ໄດ້ເຮັດຫຍັງເນາະ ວັນຢຸດເຮົາກະກິນຫຍັງມັນກະແລ້ວໄປພີ່ນ້ອງ ເພາະວ່າເຮົາບໍ່ໄດ້ໃຊ້ພະລັງງານອີ່ຫຍັງເດ້ ວັນຢຸດເຮົາກະແບບວ່າພັກຜ່ອນສະບາຍໆແບບຊີ້ນະ. ນີ້ແຫຼະ ຢູ່ປະເທດໄທກະຊິປະມານນີ້ແຫຼະພີ່ນ້ອງ ກະບໍ່ມີຫຍັງຫຼາຍເນາະ ກະມີງານເຮັດ ມີເງິນ ມີເງິນໃຊ້ບໍ່ຂາດມືນະ ເງິນໃຊ້ບໍ່ຂາດກະເປົານະ. ນັ້ນແຫຼະເຫດຜົນທີ່ແບບຄົນຫຼາຍໆຄົນຢາກມາຫາເງິນຢູ່ທີ່ປະເທດໄທເນາະ ຢາກມາປະເທດໄທກະເພາະວ່າຢູ່ໄທມີງານເຮັດ ແລ້ວກະມີເງິນໃຊ້ ທີ່ເຫຼືອເຮົາກໍແບບວ່າເກັບແບບຊີ້ນະ ກໍແລ້ວແຕ່ບາງຄົນພີ່ນ້ອງ ການທີ່ຫາເງິນເນາະ ບາງຄົນອາດຈະແບບເກັບເງິນເກັ່ງກໍໄດ້ຫຼາຍ ບາງຄົນອາດຈະແບບຄ່າໃຊ້ຈ່າຍມັນຫຼາຍເນາະ ຄົນແຕ່ລະຄົນມັນກໍ ຄ່າໃຊ້ຈ່າຍມັນກໍຊິແຕກຕ່າງກັນພີ່ນ້ອງ ແບບວ່າບາງຄົນອາດຈະແບບວ່າທາງບ້ານແບບວ່າຕ້ອງຄ່າໃຊ້ຈ່າຍແບບຊີ້ນະ ລ້ຽງລູກ ສົ່ງໃຫ້ພໍ່ແມ່ ນູ້ນນີ້ນັ້ນແບບຊີ້ ມັນກໍແບບຄ່າໃຊ້ຈ່າຍແຕ່ລະຄົນມັນບໍ່ຄືກັນພີ່ນ້ອງ ມັນກໍແລ້ວແຕ່ເນາະ ບາງຄົນອາດຈະຄ່າໃຊ້ຈ່າຍບໍ່ຫຼາຍກໍເກັບເງິນໄດ້ຫຼາຍໄວພີ່ນ້ອງ ບາງຄົນຄ່າໃຊ້ຈ່າຍຫຼາຍກໍອາດຈະເກັບເງິນໄດ້ຊ້າ ຄືເຮົານີ້ຄ່າໃຊ້ຈ່າຍເຮົາຄ່ອນຂ້າງທີ່ຈະຫຼາຍ ເພາະວ່າສິ້ນເດືອນມາກໍຕ້ອງສົ່ງໃຫ້ລູກ ແລ້ວກໍຈ່າຍຄ່າຫ້ອງແບບຊີ້ນະ ມັນກໍຄ່າໃຊ້ຈ່າຍກໍຄ່ອນຂ້າງທີ່ຈະຫຼາຍ ນອກຈາກແບບບໍ່ມີຄ່າໃຊ້ຈ່າຍຫຼາຍ ເຮົາກໍບໍ່ຄ່ອຍແບບເປືອງປານໃດ ແລ້ວກໍມີເງິນເກັບເນາະ ນັ້ນແຫຼະ ພໍແບບລູກໃຫຍ່ ພໍລູກໃຫຍ່ລູກຫຍັງກໍຊິແບບວ່າຄ່າໃຊ້ຈ່າຍອາດຈະບໍ່ຫຼາຍເນາະ ເພາະວ່າຕອນນີ້ກໍລູກກໍຍັງບໍ່ທັນໃຫຍ່ ກໍຕ້ອງມີຄ່ານົມ ຄ່າແພມເພີດ ຄ່າແບບຂອງເດັກນ້ອຍຫັ້ນແຫຼະພີ່ນ້ອງ ກໍເປັນທຳມະດາຂອງການລ້ຽງລູກເນາະ ເຮົາເຊື່ອວ່າຫຼາຍຄົນກໍເປັນພີ່ນ້ອງ ການລ້ຽງລູກໃນຍຸກສະໄໝນີ້ມັນໃຊ້ເງິນພີ່ນ້ອງ. ບໍ່ມີເງິນກະລ້ຽງລູກບໍ່ໄດ້ ບໍ່ມີເງິນກະບໍ່ສາມາດມີລູກໄດ້ພີ່ນ້ອງ. ນັ້ນແຫຼະ ຄືຢ່າງເຮົາເວົ້າຫຼາຍຄລິບທີ່ຜ່ານມາ ກະເປັນກຳລັງໃຈໃຫ້ສຳລັບຄົນທີ່ມາໃຊ້ແຮງງານຢູ່ທີ່ປະເທດໄທພີ່ນ້ອງ ຫຼືວ່າມາຫາເງິນຢູ່ທີ່ປະເທດໄທ ກໍຕັ້ງໃຈຫາ ຕັ້ງໃຈເກັບພີ່ນ້ອງ ປະຢັດເອົາເນາະ. ແນວໃດທີ່ແບບວ່າມັນປະຢັດໄດ້ກໍປະຢັດເນາະ ແນວໃດທີ່ມັນແບບວ່າບໍ່ຄວນຊື້ກໍບໍ່ຊື້ພີ່ນ້ອງ. ກໍສູ້ໆ ເປັນກຳລັງໃຈໃຫ້ເນາະ ສຳລັບຄົນມາຂາຍແຮງຢູ່ທີ່ປະເທດໄທພີ່ນ້ອງ. ຢ່າລືມຢູ່ໄທຢູ່ໃຫ້ເປັນ ຢ່າສ້າງຄວາມວຸ່ນວາຍ ຢ່າແບບເຮັດໃຫ້ແບບວ່າມີຕົວມີບັນຫາແບບຊີ້ນະ. ຄລິບນີ້ກໍບໍ່ຫຍັງຫຼາຍເນາະ ຕອນນີ້ເຮົາກໍໄດ້ເວລາຊິເດີນທາງໄປທຳງານແລ້ວພີ່ນ້ອງ. ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.